ວິທະຍາໄລສັນຕິບານປະຊາຊົນເລືອກ 2 ແຂວງຈຳປາສັກ ຈັດພິທີປາຖະກະຖາເລົ່າມູນເຊື້ອວັນຄູແຫ່ງຊາດຄົບຮອບ 31 ປີ ຄືວັນທີ 7 ຕຸລາ ປີ 1994 ຫາທີ 7 ຕຸລາ ປີ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ຕຸລາ 2025 ນີ້ ຢູ່ທີ່ວິທະຍາໄລສັນຕິບານປະຊາຊົນເລືອກ 2 ແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານພັນເອກ ປະລິນຍາເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານປະຊາຊົນເລືອກ 2 ແຂວງຈຳປາສັກ ພ້ອມຄະນະ, ມີຄະນະພັກບັນດາເຈັດຫ້ອງ, ສອງຄະນະວິຊາ, ຕະຫຼອດຮອດນັກສຶກສາທັງສອງຮຸ່ນເຂົ້າຮ່ວມຢ່າງພ້ອມພຽງ. ທ່ານພັນໂທ ສຸລິວັນ ບຸນສະຫງ່າ ຮອງຫົວໜ້າວິທະຍາໄລສັນຕິບານປະຊາຊົນເລືອກ 2 ແຂວງຈຳປາສັກ ໄດ້ກ່າວຈຸດປະສົງ ແລະ ໄດ້ຍົກໃຫ້ເຫັນວ່າ ວັນທີ 7 ຕຸລາ ແມ່ນວັນຄູແຫ່ງຊາດທີ່ໄດ້ໝູນວຽນມາຄົບຮອບ 31 ປີ ແລະ ເປັນວັນທີ່ມີຄວາມໝາຍຄວາມສຳຄັນ ເພື່ອສະແດງຄວາມຮູ້ບຸນຄຸນຂອງຄູອາຈານທຸກຄົນໃນສັງຄົມ, ລ້ວນແຕ່ມີຄູອາຈານເປັນຜູ້ສິດສອນ, ຖ່າຍທອດຄວາມຮູ້ ແລະ ອາຊີບໃຫ້ຕົນ. ຄຳວ່າຄູບໍ່ໄດ້ໝາຍຄວາມວ່າສະເພາະຜູ້ທີ່ມີໜ້າທີ່ສິດສອນໃນໂຮງຮຽນ ຫຼື ສະຖາບັນການສຶກສາໃດໜຶ່ງເທົ່ານັ້ນ, ແຕ່ຄູໝາຍເຖິງຜູ້ທີ່ມີຄວາມຮູ້, ມີປະສົບການ, ສາມາດຖ່າຍທອດຄວາມຮູ້ ແລະ ປະສົບການນັ້ນໆໃຫ້ຜູ້ອື່ນ ດ້ວຍຫຼາຍຮູບການ, ເຮັດໃຫ້ຜູ້ອື່ນມີຄວາມຮູ້ຄວາມສາມາດ, ມີວິຊາຊີບ ເອີ້ນວ່າຄູ. ຈາກນັ້ນທ່ານກໍໄດ້ຍົກໃຫ້ເຫັນປະຫວັດຂອງນາຍຄູຄຳໃນຊຸມປີ 1905. ຄົນລາວທີ່ໄດ້ເຂົ້າໂຮງຮຽນແມ່ນມີໜ້ອຍທີ່ສຸດ, ໃນນັ້ນມີທ້າວຄຳ ແມ່ນຜູ້ທີ່ໄດ້ຮຽນຮອດຫ້ອງທີ 1 ແລະ ໄດ້ເຂົ້າຮ່ວມຝຶກອົບຮົມຄູເປັນຜູ້ທຳອິດຂອງຄົນລາວ. ພາຍຫຼັງສຳເລັດການຝຶກອົບຮົມຄູແລ້ວ, ທ້າວຄຳໄດ້ເຂົ້າຮັບລາຊະການເປັນຄູສອນ. ເລີ່ມແຕ່ວັນທີ 7 ເດືອນຕຸລາ ປີ 1907 ໃນເວລາສິດສອນຢູ່ນັ້ນ, ນາຍຄູຄຳໄດ້ເອົາໃຈໃສ່ຊຸກຍູ້ການສຶກສາ ແລະ ປຸກລະດົມຂົນຂວາຍໃຫ້ບັນດານັກຮຽນ, ພໍ່ແມ່ປະຊາຊົນ ພ້ອມດ້ວຍພະສົງໃຫ້ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ເພື່ອບໍ່ໃຫ້ຊາດລາວຕົກເປັນຫົວເມືອງຂຶ້ນຂອງຊາດອື່ນ. ມາເຖິງກາງເດືອນພະຈິກ ປີ 1920 ຂະບວນການຕໍ່ສູ້ຂອງປະຊາຊົນລາວ ນຳໂດຍນາຍຄູຄຳໄດ້ກຳເນີດເກີດຂຶ້ນທີ່ວຽງຈັນ. ການຕໍ່ສູ້ໄດ້ດຳເນີນໄປຢ່າງດຸເດືອດ, ນາຍຄູຄຳໄດ້ຖືກຈັບໃນປີ 1949. ຈາກນັ້ນນາຍຄູຄຳໄດ້ເຈັບປ່ວຍ ແລະ ກໍເສຍຊີວິດ. ສະນັ້ນ, ເພື່ອເປັນການຈາລຶກເຖິງຄຸນງາມຄວາມດີຂອງນາຍຄູຄຳທີ່ໄດ້ເສຍສະຫຼະ ແລະ ມີນ້ຳໃຈຮັກຊາດ, ຮັກປະຊາຊົນ, ພັກ ແລະ ລັດຖະບານ ຈຶ່ງໄດ້ກຳນົດເອົາວັນທີ 7 ຕຸລາ ຊຶ່ງເປັນວັນທີ່ນາຍຄູຄຳໄດ້ດຳເນີນການສິດສອນມື້ທຳອິດ ເປັນວັນຄູແຫ່ງຊາດ ແລະ ເປັນເງື່ອນໄຂເອື້ອອຳນວຍໃນການພັດທະນາການສຶກສາຂອງລາວ. ເວົ້າລວມວ່າສະເພາະແມ່ນການພັດທະນາຖັນແຖວຄູອາຈານ, ຈຳນວນຄູອາຈານໄດ້ເພີ່ມຂຶ້ນ ແລະ ຄູອາຈານຈຳນວນເຫຼົ່ານັ້ນ ລ້ວນແຕ່ມີນ້ຳໃຈຮັກຊາດ, ມີຄວາມຮູ້, ມີຄວາມສາມາດປະກອບສ່ວນສ້າງສາພັດທະນາປະເທດຊາດ ເພື່ອນຳເອົາຄວາມສົມບູນພູນສຸກມາສູ່ປະຊາຊົນບັນດາເຜົ່າ. ຊື່ສຽງຂອງຄູໄດ້ຕິດພັນກັບຂະບວນວິວັດແຫ່ງການພັດທະນາປະເທດຊາດແຕ່ລະສະໄໝ. ຈຸດປະສົງກໍເພື່ອແນໃສ່ໃຫ້ບັນດາຄະນະພັກ, ຄະນະບັນຊາ, ຄູອາຈານ ແລະ ນັກສຶກສາທັງສອງຮຸ່ນ ຮັບຮູ້ ແລະ ເຂົ້າໃຈກ່ຽວກັບປະຫວັດຄວາມເປັນມາຂອງວັນຄູແຫ່ງຊາດ, ນຳເອົາບົດຮຽນຄວາມຮູ້ຄວາມສາມາດຂອງນາຍຄູຄຳໄປຈັດຕັ້ງຜັນຂະຫຍາຍເປັນແບບຢ່າງທີ່ດີ ແລະ ຈົ່ງພ້ອມກັນເອົາໃຈໃສ່ສິດສອນໃຫ້ສົມກັບທີ່ເປັນແມ່ພິມຂອງຊາດ ແລະ ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍ. ສະນັ້ນ, ເພື່ອເປັນການສະແດງຄວາມຮູ້ບຸນຄຸນຕໍ່ຄູຜູ້ສິດສອນ, ຜູ້ຖ່າຍທອດຄວາມຮູ້ໃຫ້ແກ່ນັກສຶກສາ, ຕາງໜ້ານັກສຶກສາຂຶ້ນອ່ານສານອວຍພອນ ມອບແດ່ຄູອາຈານໃນວິທະຍາໄລສັນຕິບານປະຊາຊົນເລືອກ 2 ແຂວງຈຳປາສັກ. ໂອກາດດຽວຍັງໄດ້ມອບໃບຍ້ອງຍໍຂັ້ນກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ຂັ້ນວິທະຍາໄລ ໃຫ້ຄູອາຈານທີ່ມີຜົນງານສອນດີສອນເກັ່ງ ແລະ ມອບກະຕ່າຂອງຂວັນໃຫ້ຄະນະພັກ, ຄະນະນຳວິທະຍາໄລສັນຕິບານປະຊາຊົນເລືອກ 2 ແລະ ຄະນະເຈັດຫ້ອງ, ສອງຄະນະວິຊານຳອີກ.